ສະມາຄົມເພື່ອນເດັກມິດສົງອັນຝຣັ່ງຈາກປະເທດໂມນາໂຄ ມອບຄອມພິວເຕີໃຫ້ແກ່ມະຫາວິທະຍາໄລຈຳປາສັກ. ວັນທີ 12 ພຶດສະພາ 2026 ທີ່ມະຫາວິທະຍາໄລຈຳປາສັກ ໄດ້ມີພິທີມອບຮັບການຊ່ວຍເຫຼືອອຸປະກອນຄອມພິວເຕີ ສະມາຄົມເພື່ອນເດັກມິດສົງອັນຝຣັ່ງຈາກປະເທດໂມນາໂກ. ເປັນກຽດເຂົ້າຮ່ວມມີທ່ານປະລິນຍາເອກ ນາງ ພອນສະຫວັນ ເທບພະສຸລິນທອນ ອະທິການບໍດີມະຫາວິທະຍາໄລຈຳປາສັກ, ທ່ານນາງ ມາລີ ຜູ້ຕາງໜ້າສະມາຄົມເພື່ອນເດັກມິດສົງອັນຝຣັ່ງ, ທ່ານນາງ ແມ່ປ້າ ບຸນເຫຼືອ ກຽດຕິເຂມາໄຈສິນ ຜູ້ປະສານງານສະມາຄົມເພື່ອນເດັກມິດສົງອັນຝຣັ່ງ ພ້ອມດ້ວຍຄອບຄົວ, ຄູອາຈານ, ນັກສຶກສາເຂົ້າຮ່ວມ. ໃນພິທີ, ທ່ານນາງ ມາລີ ຜູ້ຕາງໜ້າສະມາຄົມເພື່ອນເດັກມິດສົງອັນຝຣັ່ງຈາກປະເທດໂມນາໂກ ໄດ້ມີຄຳເຫັນ ແລະ ກ່າວມອບອຸປະກອນທີ່ນຳມາຊ່ວຍເຫຼືອ, ເຊິ່ງປະກອບມີຄອມພິວເຕີຕັ້ງໂຕະຈຳນວນ 10 ຊຸດ, ເຊິ່ງກ່ອນໜ້ານີ້ທາງສະມາຄົມກໍໄດ້ໃຫ້ການຊ່ວຍເຫຼືອຄອມພິວເຕີຈຳນວນ 20 ຊຸດ ໃຫ້ກັບມະຫາວິທະຍາໄລຈຳປາສັກ. ທັງນີ້ຍ້ອນຄວາມເປັນຫ່ວງເປັນໃຍ ແລະ ເຫັນໄດ້ຄວາມສຳຄັນຂອງການສຶກສາ, ໂດຍສະເພາະແມ່ນການຮຽນ, ການສອນ, ຄວາມຮູ້ຄວາມສາມາດທາງດ້ານຄອມພິວເຕີ. ສະນັ້ນທາງສະມາຄົມຈຶ່ງໄດ້ຊອກທຶນຮອນມາປະກອບສ່ວນຊ່ວຍເຫຼືອ ເຮັດໃຫ້ນັກສຶກສາໄດ້ຮຽນພາກທິດສະດີ ແລະ ປະຕິບັດຕົວຈິງໄປພ້ອມກັນ, ສ້າງໃຫ້ນັກຮຽນມີຄວາມຮູ້ຄວາມສາມາດທາງດ້ານໄອທີ. ຈາກນັ້ນ, ທ່ານປະລິນຍາເອກ ນາງ ພອນສະຫວັນ ເທບພະສຸລິນທອນ ກໍໄດ້ມີຄຳເຫັນກ່າວຮັບເຄື່ອງຊ່ວຍເຫຼືອ, ພ້ອມທັງໄດ້ສະແດງຄວາມຂອບໃຈຢ່າງສູງຕໍ່ສະມາຄົມເພື່ອນເດັກມິດສົງອັນຝຣັ່ງທີ່ໄດ້ໃຫ້ການຊ່ວຍເຫຼືອ, ໂດຍສະເພາະແມ່ນແມ່ປ້າ ບຸນເຫຼືອ ກຽດຕິເຂມາໄຈສິນ ຜູ້ປະສານງານສະມາຄົມ ທີ່ຍາມໃດກໍເປັນຫ່ວງເປັນໃຍຕໍ່ການສຶກສາ ກໍຄືອະນາຄົດຂອງລູກຫຼານ. ໃນພິທີເພື່ອເປັນການສະແດງເຖິງຄວາມຮູ້ບຸນຄຸນ, ຄວາມງາມຄວາມດີ ທີ່ໄດ້ປະກອບສ່ວນໃນການຊ່ວຍເຫຼືອຄັ້ງນີ້, ທາງມະຫາວິທະຍາໄລຈຳປາສັກກໍໄດ້ມອບໃບຍ້ອງຍໍໃຫ້ແກ່ສະມາຄົມເພື່ອນເດັກມິດສົງອັນຝຣັ່ງຈາກປະເທດໂມນາໂກອີກດ້ວຍ.